ຄວັນອຸຄວັນເອົາເລີຍທຸກຄົນເອີຍ. ແຕ່ວ່າມັນບໍ່ອອກ. ແລ່ນບໍ່ເຈົ້າວ່ານີ້? ແລ່ນ ແຕ່ມັນຢ້ານມີຮູໄປພຸ້ນເນາະ. ໂອ້ ອັນນີ້ບໍ່ດອກກະຈຽວຊຸມໂຕຫະ. ໂອ້ ຄົນລະທົ່ງເລີຍ ບໍ່ເພິ່ນໄດ້. ໂອ້ ງາມອີ່ຫຼີທຸກຄົນເອີຍ. ນີ້ ໃສ່ວ່າໝາກໄຜ່ຊິໄປເກັບຜັກເມຍ. ອັນນີ້ກໍຈະເປັນເນື້ອແມງຍາວທຸກຄົນເອີຍ ແຫ້ງໝົດແລ້ວນີ້. ປາດໂທ້ ແຫ້ງໝົດແລ້ວ. ລວມທັງໝົດ 20 ປາຍທ່ອນ. ສຸມໄຟມື້ຄືນນີ້ທຸກຄົນ ຈົນມັນໄໝ້ຫິ້ງເລີຍ. ເນື້ອແມງຍາວຕົກສອງສາມທ່ອນພຸ້ນ ໄລ່ເກັບເອົາ. ທັກທາຍສະບາຍດີທຸກຄົນ ທັກທາຍສະບາຍດີຍາມເຊົ້າໆນະ. ມື້ນີ້ເປັນມື້ທີ່ບ່າວສັນຍາຊິກັບເມືອບ້ານທຸກຄົນເອີຍ. ກ່ອນຊິກັບເມືອບ້ານ ບ່າວສັນຍາກໍຊິໄປຫາສັບຫວາຍ ຫຼືວ່າໄປຫາພັນຫວາຍທຸກຄົນ ເພາະວ່າພັນລະຍາສັ່ງມາວ່າຢາກກິນຫວາຍ. ບ່າວສັນຍາກໍຊິໄປຕັດໃຫ້ເພິ່ນ ໄປກັບອີ່ພໍ່ທຸກຄົນເອີຍ ກັບນ້ອງໝາ. ທາງເຂົາພັນຕ້ອມນີ້ກັບອັນພັນເດືອນນີ້ ເຂົາເຈົ້າໄປຫາດອກກະຈຽວທຸກຄົນ ແຕ່ບ່າວສັນຍາບໍ່ໄດ້ຫາດອກກະຈຽວ ບ້ານບ່າວສັນຍາມັນຫຼາຍແລ້ວ. ຊິໄປຫາໃຫ້ເພິ່ນຢູ່ພຸ້ນ ແຕ່ວ່າຫວາຍນີ້ມັນບໍ່ຢາກມີເດ້ທຸກຄົນ. ໄປ ກ່ອນອື່ນໄປຮັບຊົມນຳກັນວ່າຊິມີຫຼືບໍ່ຫວາຍ ແຕ່ອີ່ພໍ່ວ່າມີ. ໄມ້ບົງໄມ້ໄລ່ນີ້ບ່າວສັນຍາຕັດເປັນທີ່ລຽບຮ້ອຍແລ້ວທຸກຄົນ ເພາະວ່າເມຍບອກວ່າອັນຢາກໄດ້ໄມ້ບົງໄມ້ໄລ່ເຮັດຕອກກ້າ ກໍໄດ້ເປັນທີ່ຮຽບຮ້ອຍແລ້ວ. ຍັງເຫຼືອແຕ່ຫວາຍ ຂາດແຕ່ຫວາຍຢ່າງດຽວບາດນີ້. ນ້ອງໝາກໍຫ້າວໆທຸກຄົນເອີຍ ຄັນວ່າມື້ນີ້ໄປຫາຊອກຢູ່ຄົວກິນນີ້ກໍຊິໄດ້ເດ້ທຸກຄົນ. ແຕ່ວ່າມື້ນີ້ເປັນມື້ກັບແຫຼະ ຮອດອັນຍາມ ຫຼືວ່າຮອດມື້ຮອດຍາມຊິກັບແຫຼະທຸກຄົນ. ເຮົາຊິຢູ່ຕໍ່ກໍເປັນໄປບໍ່ໄດ້. ໄປເຂົ້າທາງນີ້ເລີຍ. ຫວາຍນີ້ມັນມີຢູ່ໃນພຸ້ນ ບ່ອນຮົກໆພຸ້ນເດ້ທຸກຄົນ. ລົງໄດ້ບໍ່? ຫວາຍມັນບໍ່ໄດ້ຢູ່ແປ້ນເດ້ທຸກຄົນ ມັນຕ້ອງໄດ້ຢູ່ຮົກໆ ບໍ່ຄືລຳເຊນວນເດ້ ລຳເຊນວນນີ້ມັນຢູ່ແປ້ນ ອັນນີ້ມັນຢູ່ຮົກເດ້. ໄດ້ບຸກປ່າແຕ່ເຊົ້າເລີຍມື້ນີ້. ເອົ້າ ແບບນີ້ມັນກໍໄດ້ເອົາຖາກແລ້ວແຫຼະ ມັນເປີດແລ້ວມັນເຮັດ. ໂອ້ ແລ່ນທຸກຄົນ ນີ້ ມັນອອກມາກິນ ໝາຍັງຕິດກິນຢູ່. ອີຫຸຍມາແລ້ວ ອີຫຸຍມາແລ້ວ. ມັນລົງແຕ່ເຊົ້າໆເລີຍ. ຕາຍ ກົກຕາວ ກົກຕາວ ໄດ້ໄດ້ສ່ຳນີ້ເນາະ. ເອົາ ອັນນີ້ກົກຕາວທຸກຄົນ ໃບມັນຈະເປັນອັນນີ້ນະ ນີ້ ຊິເອົາເມືອຝາກເມຍ ເທິງຕາວເທິງຫວາຍເລີຍມື້ນີ້. ປອກອອກງາມເນາະທຸກຄົນ. ແຖວນີ້ມັນຊິເປັນປ່າຫວາຍ ປ່າຕາວ. ພຸ້ນໆ ຕົ້ນຕາວຢູ່ລຸ່ມພຸ້ນ. ເບິ່ງ ຕົ້ນນ້ອຍທຸກຄົນເລີຍເນາະ. ໃສພໍ່ຢູ່ໃສ? ອັນນີ້ບໍ່ພໍ່? ຫວາຍທຸກຄົນ ໄດ້ແຕ່ອັນດຽວເດ້ໂຕນີ້. ແຕ່ວ່າເຄືອຫວາຍນີ້ບໍ່ອຶດທຸກຄົນ ຍັງລະເລິງລະເນີດເລີຍ. ຮະ ໄປຫາເບິ່ງໂຕໃໝ່ອີກທຸກຄົນ. ບໍ່ລະອັນສອງອັນ ບາດນ້ອຍຮົບບາດໃຫຍ່. ຊິຕັດບໍ່ຫຼາຍດອກທຸກຄົນ ປະມານວ່າ 10 ຍອດ ໄປໃຫ້ເພິ່ນ ເພິ່ນຢາກແກງ ເພິ່ນວ່າຢາກກິນຫວາຍເຄືອ ລອງເບິ່ງ. ເລາະໄປຕໍ່ທຸກຄົນເອີຍ ພຸ້ນແຫຼະ ຂຶ້ນໄປທາງນັ້ນ. ຫວາຍກັບຕາວມັນຢູ່ໃນຮົກເລີຍໃດ໋. ໝ່ອງໃດຮົກໆນີ້ ເປັນບ້ານຫວາຍ ບ້ານຕາວ. ອອກ ອອກ ທອງເຫຼືອງອອກ. ປ້າ ບໍ່ລະວັງບໍ່ໄດ້ເດີ. ຕ້ອງໄດ້ລະມັດລະວັງເດີທຸກຄົນ ຕັດຫວາຍນີ້ ມັນຢາກເອົາແດ່ໄດ໋ກັບມືນີ້. ບໍ່ໄດ້. ເຕັມແລ້ວທຸກຄົນ. ອັນນີ້ຈະເປັນອັນຕາວທຸກຄົນເລີຍ. ນີ້ ໄລ່ວຽນເທົ່ານັ້ນ. ໂອ້ຍ ສົງໄສໄລ່ກະຮອກ ຄັນໄລ່ບັກຂີ້ກາກໃນຕ່າງ ໄລ່ກະຮອກອີ່ຫຼີ. ໄລ່ແລ້ວ ໄລ່ແລ້ວ ໄລ່ສັງກະຮອກບໍ່? ເຮັດອີກລະ. ຄືຈ້ອງຕົ້ນໄມ້ ບໍ່ໄດ້ຕຳເຄືອ. ເອີ ຕຳເຄືອເນາະ. ໄປ ຍ່າງໄປຕາມທາງນັ້ນແຫຼະທຸກຄົນ ໄປແວະທາງນັ້ນບ່ອນດຽວເລີຍ ແລ້ວກໍເຂົ້າໄປຕັດເອົາບ່ອນດຽວ. ເຂົາເຈົ້າບໍ່ເອົາກ່ອນໃດ ຍ່າງມາຕາມທາງຕອນນັ້ນເຫັນຢູ່. ໂອ້ໂຕ ທຸກຄົນ ໂອ້ ຕື່ນມາການ. ຂຶ້ນໄປທາງເທິງພີ້ບໍ່ພໍ? ໄປ ມັນມີສອງສາຍພັນເດ້ທຸກຄົນ ໂຕນີ້ໂຕນ້ອຍ ຫວາຍນ້ອຍຮະ ແຕ່ກໍກິນໄດ້ຄືກັນ ແຕ່ເຮົາບໍ່ຕັດ ມັນບໍ່ຫຼາຍ. ເຮົາຫານີ້ຄືຫວາຍໃຫຍ່ ຫວາຍຄວາຍຫັ້ນທຸກຄົນ ອັນນີ້ຫວາຍງົວ. ຫວາຍນີ້ມັນມີເປັນຈຸດເດ້ທຸກຄົນເອີຍ ໄປຈຸດບໍ່ຖືກນີ້ ໂອ້ຍ ມັນບໍ່ໄດ້ເຫັນມັນໃດ. ຄັນວ່າໄປຖືກຈຸດມັນນີ້ ພັນເອົາ ພັນເອົາ ກະເລີ່ມຊິເຊົາແລ້ວປານນີ້ ເພາະວ່າເຮົາເອົາກໍບໍ່ໄດ້ຫຼາຍ ປະມານ 20 ປະມານ 10 ຫົວທຸກຄົນ 10 ຍອດ ວ່າງ່າຍ. ໄປໃກ້ພໍທາງນີ້ບໍ່ພໍທຸກຄົນເອີຍ ໄປບໍ່ຖືກຈຸດມັນ ມີແຕ່ວ່າເຮົາຊິກັບທຸກຄົນ. ກັບກໍຍັງບໍ່ໄດ້ທໍ່ດອກເລື່ອງຫວາຍນີ້ ກໍຄືທາງເມືອ ເພິ່ນວ່າມີຢູ່ທາງເມືອ. ເຮົາຊິຂີ່ລົດຮອດທາງເມືອນີ້ ຮອດຈຸດມັນແລ້ວ ເຮົາຊິຈອດລົດມໍໄຊໄວ້ ເຮົາກໍຊິຍ່າງເຂົ້າໄປຕັດເອົາ ປະມານວ່າ 10 ຍອດ ແລ້ວກໍຊິເດີນທາງກັບເລີຍທຸກຄົນເອີຍ. ນີ້ພໍລົງ ພາລົງໄປເບິ່ງທາງນີ້ທຸກຄົນເອີຍ ຫູນີ້ຈົນຊິເກີດໄຟແລ້ວ ຂີ້ໄຟແລ້ວ. ແມ່ນຫຍັງດອກ ຍຸງທຸກຄົນ. ລົງໄປປ່ອຍໂຕນັ້ນບໍ່ພໍ? ຫ້ອງໂຕນັ້ນໄປພຸ້ນຫັ້ນເດ້ ເຮົາຍັງທັນໄດ້ໄປ. ຫ້ອງໂຕນັ້ນມັນເມືອໃສ່ທັບເຮົາ. ໂອ້ ມັນຈະຈໍ່ທັບໜຶ່ງ ຫ້ອງໂຕນັ້ນ. ນັ້ນແຫຼະ ມັນ ອັນນີ້ຈະເປັນຕົ້ນຕາວທຸກຄົນ. ເຮົາພັນຊ່ຳເຮົາກິນໄດ້ ໂຕໃດເຮົາກິນບໍ່ໄດ້ ເຮົາກໍຈະຈຽນຖິ້ມໄດ້ ບັກໃຫຍ່ເລີຍ. ນີ້ ໂອ້ ຍັງນີ້ ຫອຍທຸກຄົນ ນີ້ ຫອຍເຫຼືອ ຍັງເຮັດມາພໍ. ພັນຈົນກິນໄດ້ ກິນບໍ່ໄດ້ເຮົາຕ້ອງພັນຂຶ້ນອີກ. ເດ້ ເລີ່ມຊິໄດ້ແລ້ວເດ້. ໄດ້ເລີຍບາດນີ້. ປອກເອົາໜ້ອຍໆດອກທຸກຄົນເອີຍ. ຮອຍເລື່ອຍນີ້ຊິໄປໃຫ້ພໍ່ທຸກຄົນ. ນີ້ ໄປບາດນີ້ ແຕ່ບໍ່ໄດ້ເຫັນຕ້າວ ບໍ່ໄດ້ເຫັນຫວາຍ ໄດ້ເຫັນຕ້າວທຸກຄົນ. ບໍ່ຮູ້ວ່າເມຍຊິມັກຫຼືບໍ່ຕ້າວນີ້. ຕົ້ນບັກໃຫຍ່ເລີຍທຸກຄົນ ຕົ້ນນີ້. ໂອ້ ນີ້ຕົ້ນນີ້ ໂອ້ ມາຂຶ້ນ ບັກສູງໆພຸ້ນ ແມ່ນໝົດເລີຍ. ແຕ່ວ່າຢູ່ພີ້ເຮົາຈະເອົາບໍ່ໄດ້ ມັນຂຶ້ນສູງແລ້ວທຸກຄົນ ມັນຂຶ້ນເຫງົາແລ້ວ. ໂອ້ ສອງສາມອັນພຸ້ນ ຢູ່ພຸ້ນອັນໜຶ່ງ. ໂອ້ ຊິພັນເອົາຕ້າວນີ້ແຫຼະ. ຕ້າວພໍ ອັນນີ້ກໍແມ່ນເດີທຸກຄົນນີ້. ໄດ້ຈັກເນາະ ກໍຫາໄດ້ສອງເນາະ. ໂອ້ ອັນນີ້ມັນກໍຢູ່ພີ້ແລ້ວເນາະ. ຕັດໄລ່ຂຶ້ນ. ບໍ່ໄດ້ເອົາໝົດເດ້ທຸກຄົນ ຄັນວ່າເອົາໝົດນີ້ ໂຫ ຍອດດຽວກໍເຫຼືອກິນແຫຼະ ມັນແກ່. ຫັ້ນເດ້ ຍອດໜຶ່ງພໍ ຍັງອີກ. ເມຍສັ່ງຫວາຍຊິໄດ້ຕ້າວແລ້ວບາດນີ້. ໄດ້ແລ້ວ. ໄປເບິ່ງບໍ່ ໄປອູດເບິ່ງບໍ່? ເອີ ອູດນຳໄໝ ພ້ອມຢູ່ໄດ໋. ຢ້ານເປັນແລ່ນ ມັນຊິອອກບໍ່ຄັນແລ່ນ? ໂອ້ຍ ເຮົາຢ້ານແຕ່ມັນບໍ່ອອກເທົ່ານັ້ນ. ບໍ່ອອກບໍ່? ມາລະ ມັນບໍ່ປາ. ຕັດໄລ່ເບິ່ງທຸກຄົນ ມັນອ່ອນພຽງໃດເອົາພຽງຫັ້ນ. ຖ້າຖືກບ່ອນຫວາຍມັນຫຼາຍນີ້ກໍຫຼາຍເດີ້ທຸກຄົນ ແຕ່ນີ້ເມຍບອກວ່າຢາກຫວາຍ ມາຜັດພອກປ່າຕາວ ຈຳເປັນຊິເອົາຕາວນີ້ໃຫ້ເມຍ. ນັ້ນ ອ່ອນແລ້ວບັດນີ້. ເມຍບໍ່ກິນກໍຊິໄປຕ້ອນແມ່ເຖົ້າມາແຕ່ໄທທຸກຄົນເອີຍ. ຍັງບໍ່ໄດ້ບໍ່? ໄດ້ແລ້ວບາດນີ້. ບໍ່ໄດ້ ບໍ່ໄດ້. ໄດ້ແລ້ວທຸກຄົນ ບາດນີ້ສາມອັນແລ້ວນະ. ນີ້ໂຕທີສີ່ນີ້. ໂອ້ຍ ພໍ່ພັນນີ້ອ່ອນແລ້ວພໍ່ເອີຍ. ມັນໃຫຍ່ໂພດປອກອ່ອງ ມັນຊິໜັກ. ນີ້ເອົາໄວ້ແບບນີ້ເລີຍທຸກຄົນ. ໂອ້ ຈົນຮອດລຳ ໂພດອີ່ຫຼີ ບ່າວສັນຍາເຮັດຢາມັນ ຮອດລຳຄາວເລີຍ. ຍັງອີກອັນໜຶ່ງທຸກຄົນເອີຍ ຊິເຂົ້າໄປເອົາອີກ. ຫວາຍກັບຕາວນີ້ມັນເປັນປ່າໃຜປ່າມັນເດ້ທຸກຄົນ. ຄັນຖືກໝູ່ປ່າຫວາຍນີ້ ເຮົາເອົາບ່ອນດຽວນີ້ມີແຕ່ຫວາຍໝົດເລີຍ. ຢ່າວ່າໃສ່ເຮົາຄັນລົດໄຖ ແຕ່ວ່າອັນນີ້ເຮົາໄປບໍ່ຖືກໝ່ອງ ຖືກປ່າຕາວນີ້ກໍມີແຕ່ຕາວຢ່າງດຽວ. ເຂົາເຈົ້າຕັດເອົາຫຼາຍອີ່ຫຼີຕາວແຖວນີ້. ຄັນວ່າເຂົາເຈົ້າບໍ່ຕັດນີ້ ຊ່ຳຊິເອົາທຸກຄົນເອີຍ. ບ່າວສັນຍາກໍໄດ້ຫຼາຍເຕີບ. ເບິ່ງລຳມັນທຸກຄົນ ສ່ຳຫຼັກຮົ້ວພຸ້ນ ພຸ້ນ ສ່ຳຫຼັກຮົ້ວເລີຍ. ເອົາໄປເຮັດຫຼັກຮົ້ວຍັງໄດ້. ນ້ອງໝາກໍເຫົ່າພໍນ້ອງໝາທຸກຄົນ. ເອົາ ຊິໄປເບິ່ງໃຫ້ພໍ່ກ່ອນ ບໍ່ຮູ້ວ່າຍັງເຂົ້າຮູເຂົ້າໂກນ. ຫວາຍໜ້ອຍນີ້ ນີ້ທຸກຄົນ ເຂົາວ່າຢາກເຮັດຕິບເຂົ້ານີ້ ໂອ້ຍ ມ້ວນຕິບເຂົ້າພໍດີງາມ. ອູດແລ້ວບໍ່? ບັກຂີ້ກາກແລ້ວ ຢູ່ໃນຜົງ ປາດໂທ້ ແຍ່ບໍ່ໄດ້ເລີຍ ໃນຜົງນີ້ແຫຼະ. ໝາສາມສີ່ໂຕນີ້ເຮັດໝົດເລີຍ ນ້ອງໝາເຮົານີ້ພຸ້ນ ໂດຍສະເພາະບັກຫຼາຍພຸ້ນ ບັກຫຼາຍຢູ່ເບື້ອງນັ້ນ. ຫຼືວ່າໃຫ້ເຮົາເມືອເອົາສຽມບໍ່? ຮະ? ເມືອເອົາບໍ່? ມັນບໍ່ໄດ້ໃກ້ປານໃດເນາະ. ພໍເນາະ ຫາຫວາຍນີ້ເນາະ. ໄປເອົາຢູ່ຫົນທາງພຸ້ນແຫຼະ. ໃຊ້ຫົນທາງຂຶ້ນນີ້ເນາະ. ນີ້ເດ້. ເມືອກ່ອນທຸກຄົນ ບາດນີ້ເຮົາຊິເມືອເອົາໂຄມ ໂຄມທຸກຄົນ. ຄິດໃນໃຈຢາກໄດ້ສຽມພຸ້ນແຫຼະ ແຕ່ວ່າພັນຕ້ອມຖືໄປສັບດອກກະຈຽວແຫຼະ. ບ່າວສັນຍາກະຫວາຍນີ້ກະຊິໄດ້ຍຸຕິພຽງເທົ່ານີ້ທຸກຄົນເອີຍ ເພາະວ່າຢູ່ເຮືອນນີ້ກະມີສອງຍອດແລ້ວ ແລ້ວກະບ່າວສັນຍາພັນກະຍອດໜຶ່ງ ແລ້ວກະຊິໄປເອົາຢູ່ຫົນທາງພຸ້ນ. ໂຕບ່າວສັນຍາພາຍນີ້ມີແຕ່ຕ່າວຢ່າງດຽວເລີຍທຸກຄົນເອີຍ. ບໍ່ຮູ້ວ່າເມຍບ່າວສັນຍາຊິຢາກຫຼືບໍ່ຕ່າວ. ຄືເຮົາຈະບໍ່ໄດ້ອັນນັ້ນໃຫ້ໃຜກິນທຸກຄົນ ໄປຝາກເພິ່ນຢ່າງດຽວເລີຍ. ເຮົາບໍ່ໄດ້ຝາກເພິ່ນແຕ່ມາພູມາພາ ເພິ່ນບອກຢູ່ກະບໍ່ໄດ້ສູ່ໄປຟັນ. ບັດນີ້ເພິ່ນບອກວ່າໃຫ້ມັນໄດ້ເດີເຮີ້ຍວ່າ ເອົາໃຫ້ມັນໄດ້ໃຫ້ເພິ່ນທຸກຄົນ. ມີແຮງມາຮອດນອກແຫຼະ ເຂົ້າໄປຢູ່ໃນນີ້ບໍ່ຈັກທາກບໍ່ຈັກຍຸງທຸກຄົນ ຄົບຊຸດເລີຍ. ມັນຈັດໃຫ້ແຖວຫູນີ້ອອກຮ້ອນໝົດເລີຍ. ຍັງອີກບໍ່ໄກກໍຈະຮອດຖຽງນານ້ອຍເຮົາແຫຼະ. ບໍ່ຮູ້ວ່າພໍ່ໃຫຍ່ຈ່ອຍເຮັດກິນຫຍັງທຸກຄົນ ສຽງດັງຕຶມໆໆເລີຍ. ເພິ່ນຕຳແຈ່ວມັ້ງ. ອັນນີ້ກໍຈະເປັນເນື້ອແມງຍາວທຸກຄົນເອີຍ ແຫ້ງໝົດແລ້ວນີ້. ປາດໂທ້ ແຫ້ງໝົດແລ້ວ. ລວມທັງໝົດ 20 ປາຍທ່ອນ. ສຸມໄຟມື້ຄືນນີ້ທຸກຄົນ ຈົນມັນໄໝ້ຫິ້ງເລີຍ. ເນື້ອແມງຍາວຕົກສອງສາມທ່ອນພຸ້ນ ໄລ່ເກັບເອົາ. ເຮັດກິນຫຍັງ? ຕົ້ມກົບ ປົ່ນກົບ ປົ່ນກົບ ປົ່ນກົບ. ໂອ້ ແລ່ນເຂົ້າຮູ ແລ່ນເຂົ້າຮູ. ຮະ? ແລ່ນເຂົ້າຮູ. ໃຫຍ່ບໍ່? ຍັງບໍ່ເຫັນໂຕມັນ. ມາເອົາສຽມ ມາເອົາສຽມ ດຽວນີ້ບໍ່ມີສຽມ. ນີ້ສຽມຢູ່ ໃສ? ນັ້ນເດ້. ເບິ່ງມາດູ ເບິ່ງມາດູ. ຮະ? ເບິ່ງດູເຫັນບໍ່? ຫຍັງ? ສຽມຫັ້ນ ເບິ່ງດູເຫັນບໍ່? ນີ້ ຕ່າວທີ່ເຮົາຫາມາທຸກຄົນ ກໍສີ່ຍອດຫ້າຍອດນະ ຫ້າຍອດຫົກຍອດພຸ້ນແຫຼະທຸກຄົນ. ເຮົາກໍຊິເອົາຕ່າວນີ້ເມືອ ແລ້ວກໍຊິໄປພັນເອົາຫວາຍກາງທາງກັບພັນຕອງ. ຫຼັງຈາກນັ້ນກໍກັບບ້ານເລີຍ. ຊິເອົາໂຄມໄປສົ່ງພໍ່ກ່ອນທຸກຄົນ. ບັດນີ້ສຽມບໍ່ໄດ້ທຸກຄົນ ພັນຕອມຖືໄປສັບດອກກະຈຽວ. ຊິຂີ່ລົດມໍໄຊນີ້ແຫຼະໄປ ເອົາແບບດ່ວນເລີຍ. ບໍ່ໄດ້ກໍຂີ່ມາກັບເພິ່ນ. ເອີ້ນໝາໄປນຳທຸກຄົນ. ມັນເມືອໝົດແຫຼະ ເຫຼືອແຕ່ບັກໂດກັບອັນບັກໂກ້ສອງຄົນຢູ່ໃນຫັ້ນ. ໂອ້ຍ ບໍ່ທັນມັນຈັກດີເລີຍ ຄັນມັນແລ່ນເອົາ. ໄປ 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 ແລ່ນ ແລ່ນ ແລ່ນ. ຊຸບ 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 ຊຸບ. ເອົາ ຈອດໄວ້ນີ້ແຫຼະທຸກຄົນ. ໄລ່ ໄລ່ ໄລ່. ທອງເຫຼືອງ ທອງເຫຼືອງ. ຊຸບ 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 ຊຸບ. ໄປພີ້ ລາວຢູ່ພີ້. ບັກໂກ້ບັກໂດກໍມາແຫຼະ. ເຮົາຢ້ານແຕ່ຈອນພອນຫັ້ນແຫຼະເນາະ. ຜູ້ມັນແປ້ນ ແລ່ນມັນບໍ່ເຂົ້າດອກ. ເຈົ້າຄິດວ່າບໍ່ພໍ? ເບິ່ງ ສູດລອງເບິ່ງ. ເອົາມາ ໄຟ. ເອົາອອກດູ ໂກ້ ໂກ້. ດັງຢູ່ນອກກ່ອນ ເກັບດອກກະຈຽວຍັງທັນໄດ້ມາ. ເອົາ ເອົາ ແນະ ແນະ ບັກທອງເຫຼືອງ ບັກໂກ້ ຍາດກັນດົມຫູຢູ່ຊູນີ້ກໍໄດ້. ໂອ້ຍ ຈຸໄຟກ່ອນທຸກຄົນເອີຍ ເພື່ອຊິອູດນີ້. ຄວັນເລີ່ມອອກແລ້ວທາງບັກທອງເຫຼືອງນີ້. ທອງເຫຼືອງ ທອງເຫຼືອງບໍ່ໄດ້ຮ້ອນບໍ່? ມີແຕ່ວ່າລໍລຸ້ນນຳກັນ. ໂອ້ ບັກຫຼາຍເລີ່ມຕິດກິນແລ້ວບັດນີ້. ທອງເຫຼືອງຍັງນອນຢູ່ເຊີຍ. ຄວັນອຸຄວັນເອົາເລີຍທຸກຄົນເອີຍ. ແຕ່ວ່າມັນບໍ່ອອກ. ແລ່ນບໍ່ເຈົ້າວ່ານີ້? ແລ່ນ ແຕ່ມັນຢ້ານມີຫູໄປພຸ້ນເນາະ. ເຮີ້ຍ ມີແຕ່ຊິໄດ້ຖິ້ມແຫຼະທຸກຄົນເອີຍ. ໄປໆ ເມືອ ເມືອ ເມືອ. ຈັກໂມງແລ້ວນີ້? 7 ໂມງເຄິ່ງ. ອຸ້ຍ ໄປໆໆ ມື້ນີ້ເປັນມື້ກັບບ້ານນະ. ມີແຕ່ວ່າກັບທຸກຄົນເອີຍ ມັນບໍ່ອອກ ຢ້ານມີຫູໄປໄກ. ບັດນີ້ກັບຖຽງນານ້ອຍ ເພື່ອຊິໄດ້ເຄື່ອນຍ້າຍກໍ 8 ໂມງ 9 ໂມງແຫຼະ. ມີແຕ່ວ່າພາຍພໍ່ກັບກ່ອນ. ໂອ້ ອັນນີ້ບໍ່ດອກກະຈຽວຊຸມໂຕຫະ? ອັນນັ້ນແຫຼະດອກ. ໂອ້ ຄົນລະຖົງເລີຍບໍ່ເພິ່ນໄດ້. ໂອ້ ງາມອີ່ຫຼີທຸກຄົນເອີຍ. ນີ້ ໃສວ່າໝາກໄຜ່ຊິໄປເກັບຜັກເມຍ. ບັກຫຍ້າກໍເອົາໂລດໂຕໜຶ່ງ. ອັນນີ້ເກັບໃສ່ໃສນີ້ຮະ? ເກັບໃສ່ສອບບໍ່? ເກັບໃສ່ສອບໂລດ ໃສ່ສອບດຽວໂລດ. ເມືອແບ່ງກັນຢູ່ບ້ານ. ນີ້ແຫຼະທຸກຄົນ ຂອງຝາກເມຍ ໄມ້ຕອກກ້າທຸກຄົນເອີຍ. ນີ້ຈະເປັນໄມ້ໄລ່ຢ່າງດຽວ ເໝາະສຳລັບສານຕິບເຂົ້າທຸກຄົນ. ບ່າວສັນຍາເອົາເມືອ 13 ປ່ອງ ໜ້າຈະພໍຢູ່ດອກ. ອັນນີ້ຈະເປັນຫວາຍກັບອັນນັ້ນ ຕ້າວທຸກຄົນເອີຍ ໃສ່ນຳກັນໝົດເລີຍ. ຍັງອີກໄດ໋ ຈັນພາເຮົາທຸກຄົນ. ນາຍພານ ຈັນພາເຈົ້າເດ້ນາຍພານ. ຍັງຈັນພາເຮົາບັດນີ້. ບ່າວສັນຍາມາແຊ່ນ້ຳໄວ້ນີ້ທຸກຄົນ. ນີ້ ໂຕນີ້ມັນມີຮາກເດ້ ໂຕນີ້ນີ້ ເດ້ນີ້ທຸກຄົນ ມັນປົ່ງຮາກຂຶ້ນແລ້ວ. ໂອ້ ຊິເອົາເມືອປູກຢູ່ບ້ານ ເຂົາເຈົ້າວ່າງາມ ເປັນຕົ້ນໄມ້ສິລິມົງຄຸນເພິ່ນວ່າ. ເອົາ ມາປູກລອງເບິ່ງ. ຢູ່ປະເທດໄທນີ້ເຂົາເຈົ້າວ່າແພງໄດ໋ ເຂົາເຈົ້າຊື້ກັນ. ມີແຕ່ຊິກະກຽມຊິເມືອແຫຼະທຸກຄົນບັດນີ້. ອັນນີ້ນ້ຳມັນ ນ້ຳມັນແມງຍາວທຸກຄົນ. ເອົາໄວ້ແມ່ ຕົວນັ້ນມຶງລົງຖົງກູ ນ້ຳມັນແມງຍາວ. ອັນນີ້ແມງຍາວກັບອັນຫາງບັກທຸກຄົນເອີຍ. ແຕ່ສ່ວນພໍ່ໃຫຍ່ຈອຍນີ້ຊິຢູ່ໄດ໋ທຸກຄົນ. ເບິ່ງ ຊິຖາມເພິ່ນກ່ອນ. ເຈົ້າຊິຢູ່ບໍ່? ເຈົ້າຊິຢູ່ຖ້າພານທອງ? ເວົ້າກັນແລ້ວບໍ່? ຮະ? ເວົ້າກັນແລ້ວບໍ່ກັບລາວຫັ້ນ? ເວົ້າແລ້ວ. ລາວຊິຂຶ້ນມື້ໃດ? ວ່າອີກ 2 ວັນ ມັນວ່າ. ອີກ 2 ວັນ. ເຈົ້າມີແລ້ວບໍ່ຂອງກິນ? ມີແລ້ວ. ເອົາບໍ່ຫາງແລ່ນ? ບໍ່ ເອົາໃຫ້ເຈົ້າ. ໂອ້ ມັກຫາງແລ່ນ ເຂົາບໍ່ຄ່ອຍມັກ. ເຈົ້າບໍ່ຄ່ອຍມັກ. ເຈົ້າຍ່າງເອົາບໍ່ນາຍພານ? ຍ່າງ ຍ່າງຂວາມາເລີຍ. ຂວາມາເລີຍ. ໂອ້ ພໍ່ໃຫຍ່ຈອຍຢູ່ໃນຖຽງເນາະ. ເອົາ ໂຊກໝານເດີນາຍພານເດີ. ຂ້ອຍຊິຂີ່ລົດຈັກເມືອກ່ອນເດີ. ເຮົາພ້າວຊິເມືອເມືອງຊົນນະທຸກຄົນເອີຍ. ເມືອຮອດກໍຊິໄດ້ກັບບ້ານເລີຍ.